ຄວາມຮັກແມ່ນຫຍັງ? ເຊັກບໍ່ແມ່ນຄວາມຮັກ, ອອກເດດບໍ່ແມ່ນຄວາມຮັກ, ລົມໂທລະສັບນຳກັນ 24 ຊົ່ວໂມງ ບໍ່ຫຼັບບໍ່ນອນກະບໍ່ແມ່ນຄວາມຮັກ. ແຕ່ຄວາມຮັກນັ້ນໝາຍເຖິງຄວາມເປັນຫ່ວງເປັນໃຍຕະຫຼອດເວລາ, ບໍ່ວ່າເຮົາຈະຢູ່ໃສ, ເຂົາຈະຢູ່ໃສ, ເຂົາກໍຈະເປັນຫ່ວງເຮົາຕະຫຼອດ. ແລະທີ່ສຳຄັນ, ເຂົາຈະເຫັນມຸມທີ່ເຮົາທຸກ. ການທີ່ເຮົາທຸກນັ້ນ, ເຮົາອາດຈະທຸກດ້ວຍວັດຖຸ ຫຼື ຈິດໃຈ. ເຂົາກໍພ້ອມທີ່ຈະໃຫ້ກຳລັງໃຈເຮົາ, ບໍ່ແມ່ນມາຊ້ຳເຕີມເຮົາຕະຫຼອດເວລາ, ນັ້ນເຂົາບໍ່ເອີ້ນວ່າຄວາມຮັກ. ຄວາມຮັກບໍ່ແມ່ນເວົ້າແຕ່ປາກຊື່ໆວ່າ ຂ້ອຍຮັກເຈົ້າ, ຂ້ອຍຮັກເຈົ້າ. ແຕ່ຄວາມຮັກມັນຈະຕ້ອງອອກມາຈາກໃຈ ແລະຈະຕ້ອງຮັກ, ທັງໆທີ່ຍາມທຸກກໍຕ້ອງຮັກ, ຍາມມີກໍຕ້ອງຮັກ. ອັນນີ້ເຂົາຈຶ່ງເອີ້ນວ່າຄວາມຮັກທີ່ແທ້ຈິງ. ແລະຄວາມຮັກ, ເຂົາຈະຕ້ອງຄິດເຖິງເຮົາຕະຫຼອດເວລາ, ບໍ່ວ່າເຮົາຈະກິນເຂົ້າ, ເຂົາກໍຈະຄິດເຖິງເຮົາວ່າ ເຮົາເດຈະກິນຫຍັງ. ບໍ່ວ່າເວລານອນ, ເຂົາກໍຈະຄິດວ່າ ເຮົາເດນອນຫຼືຍັງ? ເຮົາເຮັດຫຍັງຢູ່? ເຂົາຈະຄິດເຖິງເຮົາຕະຫຼອດເວລາ. ນີ້ໝາຍເຖິງວ່າແມ່ນຄວາມຮັກ. ໃຜແດ່ມີຄວາມຄິດເຫັນແຕກຕ່າງຈາກນີ້ ສາມາດຄອມເມັນມາໄດ້ ແລະໃຜທີ່ຄິດວ່ານີ້ຄືຄວາມຈິງ ສາມາດກົດຫົວໃຈມາໄດ້. ໃຜມັກຄລິບຄວາມຮູ້ດີໆແບບນີ້ ສາມາດກົດຕິດຕາມໄວ້ເລີຍ ຈະໄດ້ບໍ່ພາດຄລິບດີໆໃນຄັ້ງຕໍ່ໄປ. ຂໍຂອບໃຈ.